ບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ແຊນແນວຂອງນິກາອີກແລ້ວ. ສຳລັບມື້ນີ້ເນາະ ກະຈະພາທຸກຄົນມາເບິ່ງຊີວິດໜຶ່ງມື້ວ່າຈະເປັນແນວໃດ. ສະນັ້ນເຮົາມາເລີ່ມເບິ່ງພ້ອມກັນເລີຍ. ດຽວຈັກໜ້ອຍພວກເຮົາຈະລົງໄປອອກກຳລັງກາຍຕອນເຊົ້າ ແລ້ວມາພົບກັນໃໝ່. ສຳລັບວິຊາແລກເນາະ ກໍຈະເປັນເຄມີ ຫຼືວ່າຄລາສທີນັ້ນເອງເນາະ ເພາະວ່າກາຮຽນເປັນຫ້ອງສອງພາສາ. ທຳມະດາຄົນອື່ນກໍຄືທຳມະດາ ແຕ່ວ່າກາຄິດວ່າອາດຈະບໍ່ພໍ ກໍເລີຍວ່າເອົາຄຸມຫົວໃຫຍ່ ແລ້ວອອກມາກໍຄືວ່າມັນເກີນເນາະ. ເບິ່ງເດີ ຫາຂຽນໄດ້ສ່ຳນີ້ ແລ້ວຄືປຶ້ມແອສ່ຳນີ້ ເອົາເລື່ອງອື່ນໆ. ດ້ານນີ້ກໍແບບວ່າ ນີ້ຄືຄົນຫຼໍ່ຂອງເຮົາເນາະ ເຫັນບໍ່ ຂະໜາດນັ່ງກໍຍັງຫຼໍ່ນະ ເບິ່ງແດ່ ເອົາຟ້າບັງ ບັງແລ້ວ ບໍ່ ບໍ່ໄດ້ ເພິ່ນບັງຄວາມຫຼໍ່ຂອງປັນຍາບໍ່ໄດ້. ຕອນນີ້ກະແລ້ວໄປແລ້ວສຳລັບໜຶ່ງວິຊາ ກໍຄືວິຊາເຄມີເນາະ. ຕໍ່ໄປເຮົາກໍຈະໄປຮຽນປະຫວັດສາດ ອີ່ຫຍັງນີ້ນະ ມີການຕັ້ງເປັນກຸ່ມ ແລ້ວກໍຊ່ວຍກັນແກ້ບົດຝຶກຫັດເນາະ. ໂອເຄ ມີຄວາມຮູ້ສຶກຈັ່ງໃດຫຼັງຈາກເສັງແລ້ວ? ຮູ້ສຶກວ່າຕ້ອງຕົກແນ່ນອນ ຢາກໄຫ້. ເມື່ອກີ້ເສັງປະຫວັດສາດແບບວ່າປຸບປັບມາກໆເລີຍ. ອັນນີ້ກໍຄືແບບວ່າກິນເຂົ້າສວຍນຳກັນ. ເຂົ້າງາມ ເຂົ້າງາມ. ເຮົາມາຢູ່ຊ່ວງກິນເຂົ້າ ນີ້ກະເອົາກະແລັມມາກິນ ເຢ. ຕອນນີ້ເນາະ ເຮົາກຳລັງກຽມເຊີໄພຣສ໌ວັນເກີດ. ໂອເຄເນາະທຸກຄົນ ຕາມທຳນຽມ ໃນໜຶ່ງອາທິດເນາະ ພວກເຮົາຈະປ່ຽນກັນລ້ຽງໝາກສົ້ມ ແຕ່ວ່າມື້ນີ້ພິເສດ ມື້ນີ້ມາຊາໂກະຈະມາລ້ຽງກະແລັມເນາະ. ວັນຈັນເປັນມື້ຂອງກາ ວັນອັງຄານເປັນມື້ຂອງຕາ ມື້ນີ້ແມ່ນມື້ຂອງປ້າ ແລ້ວວັນສຸກແມ່ນມື້ຂອງນິກເນາະ ຂອງໂຕລິງ. ຄືເມື່ອກີ້ຫາກະຕື່ນນອນ ແລ້ວກະແບບວ່າລືມຊື້ນ້ຳອີກລະ. ໂອເຄເນາະ ວັນສຸກນີ້ພວກເຮົາມີເຮັດບຸນ ເຮັດກອງບຸນຢູ່ທີ່ໂຮງຮຽນເຮົາເນາະ ກະເລີຍວ່າ ອນນີ້ໝູ່ເຮົາກຳລັງຈະໄປແຂ່ງຕີບານຫາດຊາຍ ຄືວ່າບໍ່ມີການຊ້ອມມາເລີຍນະຮະ. ດຽວມາລຸ້ນກັນວ່າຈະລອດຫຼືບໍ່. ຄືໃນຊ່ວງນີ້ເນາະ ຈະເປັນຊ່ວງແຫ່ງການແຂ່ງຂັນກິລາ ແລະກະສິລະປະ ເຊິ່ງຈະສັງເກດເຫັນໄດ້ວ່າ ທັງເດີ່ນກິລາ ແລະກະທັງສະໂມສອນ ມີຄວາມຄຶກຄື້ນແບບໂຄດໆເລີຍ. ໂອເຄເນາະທຸກຄົນ ມື້ອື່ນ ບໍ່ແມ່ນມື້ນີ້ນະຈ໊ະ. ໂອເຄເນາະ ຕອນນີ້ເວລາປະມານ 4 ໂມງປາຍ 4 ໂມງເຄິ່ງແລ້ວ ເຖິງເວລາທີ່ຈະມາຮຽນເພີ່ມສຶກສານະຄະ ກັບອາຈານສຸກມົນ. ອັນນີ້ຄືບັນດາຜູ້ຮ່ວມຂະບວນການ. ກິນຂ້າວພໍແລ້ວ ໄປຮຽນເທຄວັນໂດ. ເດ ສອງຂີດນີ້ແມ່ນສູນ. ຕອນນີ້ເນາະ ກໍມາຮອດໜ້າສະໂມສອນແລ້ວ ແຕ່ວ່າມັນເຫຼືອເວລາເຫຼືອເຟືອເນາະທຸກຄົນ ເຫຼືອເຟືອບໍ່ໄດ້ ດຽວຂໍຈັດການທຸລະໜ້ອຍໜຶ່ງແລ້ວເຮົາລົງໄປເບິ່ງສະໂມສອນກັນເລີຍເນາະ. ພານ້ອງຫຼິ້ນໄພ້. ຫຼິ້ນ ຕົກລົງຄືມາຊ້ອມຫຼືມາຫຼິ້ນ? ສະບາຍດີ ພວກເຮົາມາຈາກສະໂມສອນ. ເອົາ ສາມ ສອງ ສະບາຍດີ. ສະບາຍດີ ຂ້າພະເຈົ້າຊື່ນາງ ສີເດືອນຄຳ ມາໂປຣໂມດຈືນກ້ວຍຢູ່ແຖວບ້ານເນາະ ໃນຮ່ອມບ້ານສະພັງໝອກ ຮ່ອມ 8 ຖົງລະພັນ ສັ່ງໄດ້ເນາະ ອໍເດີມາຫຼາຍຊ່ວງນີ້ ຂອບໃຈ. ຕອນນີ້ກຳລັງຢູ່ໃນຊ່ວງທີ່ກຳລັງກຽມແຂ່ງງານໃນເດືອນ 3 ນີ້. ໜ້າເດັກປານເຂີນໃຜມາ. high school. ເສື້ອຂ້ອຍ. ບາຍບາຍ ໄປກ່ອນເດີອາຈານ. ບໍ່ ໄມ່ໄຫວແລ້ວ. ເຈົ້າວ່າໄມ່ໄຫວບອກໄຫວ. ໂອເຄທຸກຄົນ ຕອນນີ້ຊ້ອມຮຽບຮ້ອຍແລ້ວເນາະ ດຽວເຈີກັນໃໝ່ຕອນຮອດບ້ານ. ຈະເອ ຕອນນີ້ກໍກັບມາຮອດບ້ານເປັນທີ່ຮຽບຮ້ອຍແລ້ວ. ຖືວ່າມື້ນີ້ຫັ້ນເມື່ອຍເຕີບໜຶ່ງເນາະ ເພາະວ່າຕອນສວຍຫັ້ນກະໄປຕາກແດດມາ ກໍຮູ້ສຶກວ່າເລີ່ມເຈັບຫົວໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງເນາະ. ມື້ນີ້ເຮົາຈະນອນຫຼັບສະບາຍ ເພາະວ່າເຮົາໄດ້ອອກກຳລັງກາຍໜັກ. ໂອເຄ ຂໍຈົບຄລິບໄວ້ພຽງແຕ່ເທົ່ານີ້ກ່ອນ. ຖ້າໃຜມັກວິດີໂອນີ້ກໍຢ່າລືມກົດໄລ ກົດແຊ ແລະກະກົດ Subscribe ໃຫ້ກັນແດ່ເດີ. ແລ້ວເຈີກັນໃໝ່ວິດີໂອຕໍ່ໄປ. ບາຍບາຍ.